ລຳດັບຕໍ່ໄປເປັນການແຂ່ງຂັນກິລາລູກໂຕ້ຮອບສີ່ຫຼ່ຽມຄຳ ປະເພດດ່ຽວຊາຍ. ຂໍເຊີນທ່ານກຳມະການ ຍັງບໍ່ພ້ອມ. ກອງເຊຍ ປກສ ກໍບໍ່ມາຫວາ. ປົກກະຕິມັນຖືທຸງ. ໂອ້ ຢ່າແມ່ນ. ອັນດັບຕໍ່ໄປເປັນການແຂ່ງຂັນກິລາລູກໂຕ້ຮອບສີ່ຫຼ່ຽມຄຳ ປະເພດດ່ຽວຊາຍ. ຂໍເຊີນຄະນະກຳມະການ ແລະ ນັກກິລາເຂົ້າສູ່ສະໜາມ. ອາຈານຫຍັງວະ? ອາຈານຫຍັງ? ຄູນຫຍັງເກາະ? ຄູນຄຳກັບຫຍັງເກາະ? ກະຊວງປ້ອງກັນປະເທດປະກອບດ້ວຍໝາຍເລກ 10 ທ່ານ ວົງ ພູສິນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ລິໂອເບຍແຟນເພຈຂໍນຳພາທ່ານຜູ້ຊົມມາຮັບຊົມການຖ່າຍທອດສົດການແຂ່ງຂັນກິລາກະຕໍ້ໃນປະເພດທີມດ່ຽວຊາຍ ໃນຮອບຊິງຊະນະເລີດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ແລະ ເປັນການພົບກັນລະຫວ່າງກະຊວງປ້ອງກັນປະເທດມາໃນຊຸດສີສົ້ມ ພົບກັບກະຊວງປ້ອງກັນປະເທດມາໃນ ກະຊວງປ້ອງກັນຄວາມສະຫງົບເນາະ ຂໍອະໄພ ມາໃນຊຸດສີໝາກຄໍ້ເນາະ. ລາຍຊື່ຜູ້ເລ່ນຂອງທາງດ້ານກະຊວງປ້ອງກັນຄວາມສະຫງົບປະກອບມີ ໝາຍເລກ 3 ດາວີ ຊະນະວົງໄຊ, ໝາຍເລກ 5 ໜຸ່ມ ສຸວັນນະດີ, ໝາຍເລກ 6 ໝອນຕາ ຫັດລະວົງສາ, ໝາຍເລກ 11 ຈິດ ມະໂນໄຊ, ສູນ ວິລະທັນ, ໝາຍເລກ 17 ສະຖາພອນ ຫອມສົມສະຫວ່າງ. ຜູ້ຈັດການທີມໄດ້ແກ່ອາຈານ ພອນເພັດ ແສງສຸລິຈັນ. ລາຍຊື່ຜູ້ເລ່ນຂອງທາງດ້ານກອງທັບປະກອບມີ ໝາຍເລກ 10 ອາດົງ ພູມິສິນ, ໝາຍເລກ 7 ອານຸສອນ ວິລະວົງສາ, ໝາຍເລກ 11 ອິນສະຫວັນ ສຸພາວົງ, ໝາຍເລກ 6 ຄຳໂປ ມະໂສພາ, ໝາຍເລກ 9 ຈະເລີນໄຊ ສິດທິກຸມມານ. ຜູ້ຝຶກ ແລະ ຜູ້ຊ່ວຍຄູຝຶກໄດ້ແກ່ອາຈານ ໄດ້ແກ່ອາຈານ ຫົງທອງ ແລະ ອາຈານ ອຸ່ນຄຳເນາະ. ສະບາຍດີຜູ້ຊົມຜູ້ເຊຍທາງບ້ານກໍແລ້ວກັນ, ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັບນັກກິລາ. ມັກກະຊວງປ້ອງກັນຄວາມສະຫງົບ, ພິມກະຊວງປ້ອງກັນຄວາມສະຫງົບ, ມັກກະຊວງປ້ອງກັນປະເທດ, ພິມກະຊວງປ້ອງກັນປະເທດມາເລີຍເນາະ. ສາມາດທວາຍຜົນໄດ້ເນາະວ່າຜູ້ໃດຈະເປັນເຈົ້າຫຼຽນຄຳ. ທາງດ້ານຜູ້ເລ່ນຕົວຈິງຂອງທາງດ້ານກະຊວງປ້ອງກັນປະເທດ ກໍມີໝາຍເລກ 10 ອາດົງ ພູມິສິນ, ໝາຍເລກ 7 ຕົວເຕະຈະເປັນທາງດ້ານ ອະນຸສອນ ວິລະວົງສາ, ສ່ວນວ່າໝາຍເລກ 9 ກັບຕັນທີມໄດ້ແກ່ ຈະເລີນພອນ ສິດທິກຸມມານ ຈະເປັນຕົວສົ່ງເນາະ. ຕ້ອງມາເບິ່ງການຈັດໂຕຜູ້ເລ່ນຂອງທາງດ້ານກະຊວງປ້ອງກັນຄວາມສະຫງົບ ວ່າຈະສົ່ງຜູ້ໃດລົງມາຫຼິ້ນ. ບາງຄັ້ງແອດມິນກະອ່ານວ່າກອງທັບ, ບາງຄັ້ງແອດມິນກະຊິອ່ານວ່າ ປກສ ເດີ. ຕ້ອງແຈ້ງຜູ້ຊົມທາງບ້ານໄດ້ຮັບຮູ້ກັນ. ພາບສຽງຊັດເຈນບໍ່? ຄອມເມັນບອກແອດມິນແດ່ເນາະ. ມີຄົນຄອມເມັນຢູ່. ຜູ້ເລ່ນຕົວຈິງຂອງທາງດ້ານກະຊວງປ້ອງກັນຄວາມສະຫງົບເນາະ ສົ່ງທາງດ້ານສະຖາພອນ ຫອມສົມສະຫວ່າງ ເປັນຕົວເຕະ ແລະ ໂຕເສີບຈະເປັນດາວີ ຊະນະວົງໄຊ. ກັບຕັນທີມຕົວສົ່ງຈະເປັນ ຈິດ ມະໂນໄຊ ສູນ ວິລະທັນ. ເອົາລະ ການແຂ່ງຂັນໃກ້ຈະເລີ່ມຕົ້ນ, ມາເບິ່ງກັນວ່າໃຜຈະສາມາດຄວ້າຫຼຽນຄຳໃນປະເພດທີມດ່ຽວໄປຄອງ. ເຊັດທີໜຶ່ງຈະເປັນກະຊວງປ້ອງກັນປະເທດ ຈະເສີບໂດຍ ອາດົງ ພູມິສິນ ໝາຍເລກ 10. ຄະແນນ 0 ຕໍ່ 0 ອາດົງຈະເສີບ, ອາດົງເສີບລູກນີ້ ໂອ້ໂຫ ເສີບອອກໄປ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບອອກນຳກ່ອນ 1 ຕໍ່ 0. ພະຍາຍາມຈະປະທ້ວງວ່າມັນທັດໂຕຜູ້ຫຼິ້ນຂອງທາງດ້ານກະຊວງປ້ອງກັນຄວາມສະຫງົບຫຼືບໍ່, ແຕ່ທາງດ້ານກຳມະການຕັດສິນແລ້ວເນາະວ່າບໍ່ຖືກເລີຍ. ມາເບິ່ງເກມເສີບຂອງດາວີ ຊະນະວົງໄຊ ຈະເສີບໃຫ້ກະຊວງປ້ອງກັນຄວາມສະຫງົບໄດ້ດີພຽງໃດ. ດາວີ ຊະນະວົງໄຊ ເສີບລູກນີ້ ຈິ້ວມາ ໂອ້ໂຫ ໂອ້ ເບິ່ງວ່າທາງດ້ານຈິດ ມະໂນໄຊ ໂຍນເຂົ້າເປົ້າຫຼືບໍ່, ເພາະວ່າທາງດ້ານດາວີນັ້ນເສີບຫຼຸດໄປຫຼາຍ. ໂອ້ ຄະແນນ 1 ຕໍ່ 1. ຈະເລີນພອນຈະໂຍນຫວານໆໃຫ້ກັບອາດົງ ພູມິສິນ ເສີບລູກນີ້ໃຫ້ກອງທັບ ເສີບຄ້ອງມາ ຈັບຊ້າຍໄດ້ ຈິດ ມະໂນໄຊ ຍົກຂຶ້ນມາຫວານໆໃຫ້ກັບ ໂອ້ ໃຫ້ກັບສະຖາພອນ ເຕະທັດບລັອກອອກໄປ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບຂຶ້ນນຳ 2 ຕໍ່ 1. ໂອ້ ລູກເຕະຂອງທາງດ້ານສະຖາພອນ ຫອມສົມສະຫວ່າງ ເຕະທັດບລັອກຂອງອະນຸສອນ ວິລະວົງສາ ອອກໄປເລີຍ. ຜູ້ຫຼິ້ນໝາຍເລກ 17 ຂອງກະຊວງປ້ອງກັນຄວາມສະຫງົບ. 2 ຕໍ່ 1 ດາວີ ຊະນະວົງໄຊ ຈະເສີບໃຫ້ກະຊວງປ້ອງກັນຄວາມສະຫງົບ. ລູກນີ້ດາວີເສີບຄ້ອງ ໂອ້ຍ ໂອ້ ດາວີເສີບຄ້ອງ ອອກໄປຄ່ອນຂ້າງໄກເນາະ, ພະຍາຍາມຈະຈີ້ມາໃສ່ກັບສະຖາພອນ. ໂອ້ໂຫ ເກີດຫຍັງຂຶ້ນ ເກີດຫຍັງຂຶ້ນ? ຄະແນນ 2 ຕໍ່ 2 ຍັງສະເໝີກັນຢູ່. 2 ຕໍ່ 2 ອາດົງເສີບໃຫ້ກອງທັບ, ລູກນີ້ເສີບມາ ໂອ້ໂຫ ສວຍງາມສຳລັບເກມເສີບຂອງອາດົງ ພູມິສິນ, ເສີບທັດເນັດລົງໃນແດນຂອງກະຊວງປ້ອງກັນຄວາມສະຫງົບເລີຍ. ຜູ້ຫຼິ້ນໝົດສິດທີ່ຈະເປີດລູກນີ້ ເຮັດໃຫ້ເປັນຄະແນນຂອງທາງດ້ານກະຊວງປ້ອງກັນປະເທດ. ຄະແນນ 3 ຕໍ່ 4 ປກສ 3 ກອງທັບ 4. ໂອ້ 2 ຕໍ່ 3 ເນາະ ຂໍອະໄພ. ສະຖາພອນຈັບໄດ້ ຍົກຂຶ້ນມາຫວານໆໃຫ້ ໂອ້ ເຕະຕິດບລັອກຢູ່ ຈັບໜຶ່ງ ໂອ້ຍ ລູກນີ້ບໍ່ເຂົ້າໃຈກັນ. ໂອ້ໂຫ ຈະເລີນພອນນີ້ຍົກມາໃຫ້ກັບອະນຸສອນ ເຕະຈັງຫວະທຳອິດນີ້ຕິດບລັອກແລ້ວ, ແຕ່ວ່າທາງດ້ານອາດົງ ພູມິສິນ ລົງຂຶ້ນມາ ຄິດວ່າຈະເລີນພອນຈະສົ່ງເນາະ. ໂອ້ໂຫ ບໍ່ເຂົ້າໃຈກັນ ເຮັດໃຫ້ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ ຄະແນນ 3 ຕໍ່ 3 ເນາະ. ເກມເສີບຂອງອາດົງ ພູມິສິນ ເສີບຈັງຫວະນີ້ຕິດເນັດ ໂອ້ໂຫ ເປັນລູກທີສອງແລ້ວສຳລັບອາດົງ ພູມິສິນ ເສີບລູກນີ້ ທັດເນັດສອງລູກແລ້ວ ເສີບໃສ່ດ້ານຂວາຂອງດາວີ ຊະນະວົງໄຊ ຖືວ່າເປັນເບື້ອງທີ່ບໍ່ຖະໜັດ ເຮັດໃຫ້ກະຊວງປ້ອງກັນປະເທດຫຍັບໄປແລ້ວ 4 ຕໍ່ 3. ແອດມິນອາດຈະພາກຜິດພາກຖືກເນາະ, ບາງເທື່ອກໍກະຊວງປ້ອງກັນຄວາມສະຫງົບ, ບາງເທື່ອກໍປະເທດຢູ່, ຂໍອະໄພຫຼາຍໆ. 3 ຕໍ່ 4 ກະຊວງປ້ອງກັນຄວາມສະຫງົບຈະເສີບໂດຍດາວີ ຊະນະວົງໄຊ ເສີບຄ້ອງ ໂອ້ຍ 3-5 ແລ້ວ. ຈັງຫວະນີ້ເກີດຫຍັງຂຶ້ນກັບດາວີ ຍັງເສີບບໍ່ໄດ້ເລີຍເນາະ, ແຕ້ມຍັງບໍ່ເດີນ. ເຈົ້າໂຕພະຍາຍາມຈະເຊັກຫາວົງເສີບຂອງຕົວເອງຢູ່. 5 ຕໍ່ 3 ກະຊວງປ້ອງກັນປະເທດຈະເສີບໂດຍ ອາດົງ ພູມີສິນ ເສີບມາ ອຸ້ຍ ໂອ້ ເອົາລະ ເອົາລະ ອີ່ຫຍັງທີ່ວ່າແນ່ນອນ ບາງເທື່ອມັນກໍບໍ່ແນ່ນອນແລ້ວຕອນນີ້ ຈາກ ປກສ ເຕັງຈະເຕັງຈາ ບໍ່ເຕັງແລ້ວຈັງຫວະນີ້ ໂອ້ໂຫ ເກມເສີບຂອງອາດົງ ພູມີສິນ ເດີນແລ້ວ 3 ຄະແນນລວດເລີຍ. 3 ຕໍ່ 6 ດາວີ ຊະນະວົງໄຊ ຈະເສີບໃຫ້ກະຊວງປ້ອງກັນຄວາມສະຫງົບ ຕັດຍອດມາ ຈະເລີນພອນຈັບໜຶ່ງ ຈ່າຍເອມາໃຫ້ ໂອ້ ສວຍງາມຫຼາຍສຳລັບລູກນີ້ ຕ້ອງຊົມເຊີຍທາງດ້ານຈະເລີນພອນເນາະ ຖືວ່າບລັອກນີ້ຢູ່ໄກແລ້ວ ເລີຍຈ່າຍລູກເອໃຫ້ຫຼິ້ນໄວເນາະ ອະນຸສອນຂຶ້ນໄປເຕະ ໂອ້ໂຫ 7 ຕໍ່ 3 ແລ້ວ ຄະແນນໄປລະ. ເກັ່ງຫຼາຍອາດົງ. ທາງດ້ານກະຊວງປ້ອງກັນຄວາມສະຫງົບຕ້ອງຂໍເບຣກກະຊວງປ້ອງກັນປະເທດກ່ອນ ຂໍເວລານອກແກ້ໄຂທາງດ້ານເຕັກນິກກ່ອນ. ເອົາລະ ມາເບິ່ງການແກ້ເກມ ຕ້ອງບອກວ່າແຕ້ມສ່ຳໃດສ່ຳໜຶ່ງນີ້ກິນກະຊວງປ້ອງກັນຄວາມສະຫງົບບໍ່ໄດ້ເລີຍເນາະ. ຈາກການສັງເກດນີ້ ນຳໄປສ່ຳໃດສ່ຳໜຶ່ງນີ້ ພວກເຂົານຳທັນເລີຍເນາະ. ເອີ້ນວ່າສາຍາສິ່ງຈອມຕື້ຂອງວົງການກະຕໍ້ເລີຍກໍວ່າໄດ້. ກອງເຊຍກະຊວງປ້ອງກັນຄວາມສະຫງົບມາແລ້ວເນາະ. ທຸກທ່ານຄິດວ່າຫຼຽນຄຳຈະເປັນຂອງຝ່າຍໃດ? ຄອມເມັນກັນມາ. ເປັນສອງກະຊວງເນາະ ເຈີກັນເອງ. ກະຊວງ ປກສ ນີ້ຊະນະຄຳມ່ວນເຂົ້າມາ, ສ່ວນກະຊວງປ້ອງກັນປະເທດນີ້ຊະນະຈຳປາສັກເຂົ້າມາ. 7 ຕໍ່ 3 ອາດົງ ພູມີສິນ ເສີບຈັງຫວະນີ້ ໂອ້ໂຫຍ ເສີບອອກໄປອີກຄັ້ງ ເປັນຄະແນນຂອງທາງດ້ານກະຊວງປ້ອງກັນຄວາມສະຫງົບ ຫຍັບມາ 4 ຕໍ່ 7. 4 ຕໍ່ 7 ດາວີ ຊະນະວົງໄຊ ຈະເສີບໃຫ້ກະຊວງປ້ອງກັນຄວາມສະຫງົບ. ດາວີ ຊະນະວົງໄຊ ເສີບຄ້ອງມາ ໂອ້ໂຫ ລູກນີ້ ໂອ້ ເກີດຫຍັງຂຶ້ນກັບເກມເສີບຂອງດາວີ ຊະນະວົງໄຊ? ເກມເສີບຍັງບໍ່ເດີນເລີຍເນາະ ເຮັດໃຫ້ແຕ້ມນີ້ເປັນຄະແນນຂອງກະຊວງປ້ອງກັນປະເທດ 8 ຕໍ່ 4. ອາດົງ ພູມີສິນ ເສີບ ໂອ້ຍ ເສີບອອກອີກແລ້ວ. ທັງສອງທີມຍັງຄ່ອນຂ້າງພາດເກມເສີບ. ເບິ່ງວ່າດາວີຈະເນັ້ນບໍ່? ຄະແນນ 5 ຕໍ່ 8 ກະຊວງປ້ອງກັນຄວາມສະຫງົບ 5 ກະຊວງປ້ອງກັນປະເທດ 8. ກຳມະການຕ້ອງບອກວ່າຂໍມາທຳຄວາມສະອາດພື້ນໜ້ອຍໜຶ່ງ ເພາະວ່າມີນ້ຳຖືກ ຢ້ານເຮັດໃຫ້ນັກກິລາໄດ້ຮັບບາດເຈັບ. ກັບຄືນສູ່ເກມ 5 ຕໍ່ 8 ດາວີ ຊະນະວົງໄຊ ເສີບຈັງຫວະນີ້ ຫຸຍ ຍັງໄດ້ຢູ່ ຕ້ອງຂ້າມ ຕ້ອງຂ້າມແລ້ວ ຈັງຫວະນີ້ເຕະມາ ຫຸຍ ຍັງເກັບເຂົ້າ ຂ້າມມາຈັບໜຶ່ງ ຫຼົ່ນໄປແລ້ວ ຫຼົ່ນບໍ່ລູກນີ້ ຫຼົ່ນໄປຈັບໜຶ່ງ ຈ່າຍສອງຂຶ້ນມາ ສະຖາພອນຂຶ້ນເຕະ ໂອ້ໂຫ ປັບໝາກ 10 ເລີຍລູກນີ້ ໂອ້ໂຫ ສວຍງາມຫຼາຍສຳລັບລູກນີ້. ພິກໄປພິກມາ ຄິດວ່າແມ່ນປີ້ງປາເນາະ ພິກໜ້າພິກຫຼັງຢູ່ ໂອ້ໂຫ ມາລະ ມາລະ ໂມເມັນຕັມຂອງກະຊວງປ້ອງກັນຄວາມສະຫງົບມາລະ. ຍົກຫາຍວັບດູ ໝັ້ນໃຈເສີບເດີ. 8 ຕໍ່ 6 ອາດົງ ພູມີສິນ ຈະເສີບໃຫ້ກອງທັບ ລູກນີ້ຕັດຍອດ ໂອ້ໂຫຍ ເສີບພະຍາຍາມທີ່ຈະຕັດຍອດເນາະ ໂອ້ຍ ສຽງແອດມິນຈະສູ້ໄດ້ບໍ່? ຊ້າຍກໍເປັນກະຊວງປ້ອງກັນປະເທດ ຂວາກໍເປັນກະຊວງປ້ອງກັນຄວາມສະຫງົບ. ອ້າວ ອີ່ຫຍັງຈະເກີດກໍຕ້ອງເກີດລະ. 7 ຕໍ່ 8. ດາວິດ ຊະນະວົງໄຊ ຈະເສີບໃຫ້ກະຊວງປ້ອງກັນຄວາມສະຫງົບ ລູກນີ້ເສີບຈິ້ວມາ ໂອ້ໂຫ ເຂົ້າໜັງ. ເອົາລະ ເອົາລະ. 9 ຕໍ່ 7. ກອງທັບຈະເສີບໂດຍອາດົງ ອາດົງເສີບ ອຸ້ຍ ອອກອີກແລ້ວ. ເປັນຄະແນນຂອງທາງດ້ານກະຊວງປ້ອງກັນຄວາມສະຫງົບ ຫຍັບຂຶ້ນມາ 8 ຕໍ່ 7. 8 ຕໍ່ 9. ດາວິດ ຊະນະວົງໄຊ ຕັດຍອດມາ ຈະເລີນພອນຍັງຈັບໄດ້ ຈ່າຍຂຶ້ນມາໃຫ້ອະນຸສອນຂຶ້ນແກ້ໄຂຈັງຫວະນີ້ ທັດບລັອກໄດ້ຢູ່ ຍົກຂຶ້ນມາ ສະຖາພອນເຕະຊັນແບັກນ້ອຍຍັງໄດ້ ຈັບໜຶ່ງ ຈະເລີນພອນ ກັອກທີສາມ ອະນຸສອນຂຶ້ນແຕະຍອດ ໂອ້ໂຫ. ປັບໝາກສິບເລີຍລູກນີ້ ໂອ້ ສວຍງາມ. ແລນລີ້ໄປແລນລີ້ມາ ເປັນທາງດ້ານກະຊວງປ້ອງກັນປະເທດເນາະ ທີ່ໄດ້ແຕ້ມນີ້ໄປ. ຄາດວ່າກະຊວງ ປກສ ເອົາລະ ຕາມຄຳຄົມແອດມິນນະເນາະ ອີ່ຫຍັງທີ່ວ່າແນ່ນອນ ບາງເທື່ອມັນກໍບໍ່ແນ່ນອນເດ້ເນາະ. 10 ຕໍ່ 8. ອາດົງຕັດຍອດມາ ຍັງເປີດໄດ້ຢູ່ ແກ້ໄຂ ໂອ້ຍ. ທາງດ້ານສະຖາພອນພະຍາຍາມຈະເປີດແປມາແລ້ວ ແຕ່ວ່າລູກນີ້ເປີດບໍ່ຄ່ອຍດີ ເຮັດໃຫ້ເປັນຄະແນນຂອງກະຊວງປ້ອງກັນປະເທດ. ຫຍັບມາລະ ຫຍັບມາລະ. 8 ຕໍ່ 11. ດາວິດ ຊະນະວົງໄຊ ຕ້ອງເສີບລູກນີ້ມັນໄດ້ ເພື່ອທີ່ຈະຕາມທັນ. ເກມເສີບຂອງດາວິດ ຊະນະວົງໄຊ ເສີບມາຈັງຫວະນີ້ ຫຸ້ຍ ຈັບໜຶ່ງ ຍົກຂຶ້ນມາ ເລ່ນເຕະຕິດບລັອກ ໂອ້ໂຫ. ຜູ້ເລ່ນຂອງທາງດ້ານກະຊວງປ້ອງກັນຄວາມສະຫງົບພະຍາຍາມປະທ້ວງເນາະວ່າ ລູກຖືກແຂນຫຼືບໍ່? ທາງດ້ານກຳມະການຕັດສິນໃຫ້ກະຊວງປ້ອງກັນປະເທດເນາະ. ໂອ້ຍ ສວຍງາມອີ່ຫຼີລູກນີ້. ເອົາລະ ອີ່ຫຍັງທີ່ວ່າແນ່ນອນ ບາງເທື່ອມັນກໍບໍ່ແນ່ນອນແບບຊີ້ແຫຼະເນາະ. 12 ຕໍ່ 8. ອາດົງ ພູມີສິນ ຈະເສີບໃຫ້ກອງທັບໜີຫ່າງໄດ້ຫຼືບໍ່? ເສີບ ໂອ້ຍ ກຳມະການບອກວ່າເປັນລູກລົງ ໂອ້. ໂອ້ໂຫ ກຳມະການເສັ້ນເຫັນຊັດເຈນເລີຍວ່າລູກນີ້ເປັນລູກລົງ. ຄູຝຶກຂອງທາງດ້ານກະຊວງ ປກສ ພະຍາຍາມປະທ້ວງວ່າລູກອອກຫຼືບໍ່? ທາງດ້ານກຳມະການເສັ້ນຊີ້ໄດ້ຢ່າງຊັດເຈນວ່າເປັນລູກລົງ. 8-13 ກະຊວງ ປກສ 8 ປກສ 13. ຕັດຍອດມາ ເປີດຫຼັງຕີນໄດ້ ສົ່ງຊ້າຍຂຶ້ນມາໃຫ້ອະນຸສອນຂຶ້ນແຕະຍອດ ທັດບລັອກ ໂອ້ໂຫ. ພະຍາຍາມຈະຂຶ້ນແຕະຍອດແລ້ວສຳລັບອະນຸສອນ ແຕ່ວ່າຕິດບລັອກຂອງສະຖາພອນໄປ ໂອ້ໂຫ ໜ້າເສຍດາຍ. ເອົາລະ ຍັງໄດ້ຢູ່ສຳລັບກະຊວງປ້ອງກັນຄວາມສະຫງົບ. 13 ຕໍ່ 9. ອາດົງ ພູມີສິນ ເສີບ ໂອ້ຍ ເສີບ ປູ ຕຳຄາບຂາວໜ້ອຍດຽວ ເຮັດໃຫ້ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບມາແລ້ວ. ໂອ້ ທາງດ້ານກະຊວງປ້ອງກັນປະເທດຕ້ອງຂໍເວລານອກ ເພາະວ່າຕອນນີ້ກະຊວງປ້ອງກັນຄວາມສະຫງົບເລີ່ມມາແລ້ວ. ສະບາຍດີຜູ້ຊົມຜູ້ເຊຍທາງບ້ານເດີ, ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັບນັກກິລາ. ວັນນີ້ເປັນການແຂ່ງຂັນໃນຮອບຊິງຊະນະເລີດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ເປັນການພົບກັນລະຫວ່າງກະຊວງປ້ອງກັນປະເທດໃນຊຸດສີສົ້ມ ພົບກັບກະຊວງປ້ອງກັນຄວາມສະຫງົບໃນຊຸດສີ ໝາກຄໍ້ນະ ໃນຊຸດສີເຂັ້ມ ຊຸດສີກົມເຂັ້ມ. ເປັນການແຂ່ງຂັນໃນປະເພດທີມດ່ຽວ. ບາງຄົນວ່າປະເພດທີມດ່ຽວນີ້ເປັນການເຕະຜູ້ດຽວບໍ່ແອດມິນ? ບໍ່ແມ່ນເນາະ. ທີມດ່ຽວໃນກິລາກະຕໍ້ແມ່ນການເຕະສາມຄົນ, ນັກກິລາທັງໝົດຫ້າຄົນ, ຕົວຈິງສາມ ສຳຮອງສອງ. ຈະຕ່າງຈາກກິລາຕີດອກ, ກິລາເປຕັງ, ສາຍດ່ຽວ ອີ່ຫຍັງແບບນີ້ ຈະຕ່າງກັນ. ໃນກິລາກະຕໍ້ນີ້ຍັງມີກິລາກະຕໍ້ຊິນລອນເຊປັກເນາະ ແບບແຍກອອກເປັນສອງໝວດໃຫຍ່ໆ. ກັບຄືນສູ່ເກມ ຫຼັງຈາກຂໍເວລານອກທາງດ້ານເຕັກນິກ 10-13 ປກສ ຕ້ອງການລູກເສີບເປັນຢ່າງຍິ່ງ. ດາວິດ ຊະນະວົງໄຊ ເສີບເຂົ້າກາງມາ. ໂອ້ ຈະເລີນພອນຈັບບານ ຈ່າຍມາໃຫ້ສະຖາພອນ. ໂອ້ຍ ສະຖາພອນຂຶ້ນບລັອກບໍ່ຢູ່. ໂອ້ ທາງດ້ານອະນຸສອນພະຍາຍາມຈະຂຶ້ນເຕະແລ້ວຈັງຫວະນີ້ ຂຶ້ນເຕະຍອດເບົາໆ. ມາເບິ່ງເກມເສີບຂອງອາດົງ ພູມີສິນ ຈະປິດເກມນີ້ໄດ້ຫຼືບໍ່? 14 ຕໍ່ 10. ເບິ່ງເກມເສີບຂອງອາດົງ ພູມີສິນ ຈະປິດເກມໄດ້ຫຼືບໍ່? ອາດົງເສີບພິກນາງອີກແລ້ວ. ໂອ້ໂຫ ອີ່ຫຍັງທີ່ວ່າແນ່ນອນ ບາງເທື່ອມັນກໍບໍ່ແນ່ນອນເນາະ. ເຈີເກມເສີບຂອງອາດົງໄປ ຖືວ່າເຊຍດທະມິດເປັນທາງດ້ານກະຊວງປ້ອງກັນປະເທດ ຊະນະໄປກ່ອນ 15 ຕໍ່ 10. ຕ້ອງມາເບິ່ງການແກ້ເກມຂອງຄູຝຶກທາງດ້ານກະຊວງ ປກສ ຈະມີການແກ້ເກມຄືແນວໃດ. ຖ້າຫາກວ່າກະຊວງປ້ອງກັນປະເທດຊະນະໄປໄດ້ໃນເຊັດນີ້ນີ້ ຖືວ່າຈົບເລີຍ. ຫຼຽນຄຳຈະຕົກເປັນຂອງກະຊວງປ້ອງກັນປະເທດເລີຍ. LV ຫັ້ນນະ LVA ຫັ້ນນະ LVD LMV ບໍ່ LVD L ຫັ້ນນະ LTV. LATV ລາວອາມີທີວີ. LATV LATV. ຕົວໃຫຍ່ເບິດ ເຂົາບໍ່ຖ່າຍຕິ. ສະບາຍດີຜູ້ຊົມຜູ້ເຊຍທາງບ້ານເດີ, ຄິດວ່າທີມໃດຈະຊະນະ? ຄອມເມັນມາໄວ້ນຳກັນເນາະ. ກະຊວງປ້ອງກັນປະເທດສູ້ໆເດີ ກິນເຕັມ. ອີ່ຫຍັງທີ່ວ່າແນ່ນອນ ບາງເທື່ອມັນກໍບໍ່ແນ່ນອນແດ່ເນາະ. ແມ່ນ ຈະໄປຕັດຕໍ່ ສອບໃສ່ ເຂົ້າໄປເອົາຂ່າວ. ກຳມະການປະກາດໃສ່ໄມໂຄຣໂຟນຜ່ານໂທລະໂຄ່ງບອກວ່າໝົດເວລານັກກິລາປະຈຳທີ່. ເລີ່ມຕົ້ນສູ່ການແຂ່ງຂັນໃນເຊັດທີສອງ ເປັນທາງດ້ານກະຊວງປ້ອງກັນຄວາມສະຫງົບຈະໄດ້ເສີບກ່ອນ ໂດຍ ດາວີ ຊະນະວົງໄຊ. ຄະແນນ 0 ຕໍ່ 0 ດາວີຈະເສີບໃຫ້ກະຊວງປ້ອງກັນຄວາມສະຫງົບ. ດາວີເສີບເຂົ້າມາ ໂອ້ໂຫຍ ຊ້າຍສຸດສະດຸດໃຈເຈົ້າເລີຍ. ໂອ້ໂຫ ລູກເສີບຂອງດາວີມາລະ ລູກເສີບເລີ່ມມາລະ. ເສີບຊ້າຍສຸດຂອງຈະເລີນພອນເລີຍ. ແຕ້ມທີໜຶ່ງເປັນຂອງກະຊວງປ້ອງກັນຄວາມສະຫງົບຂຶ້ນນຳກ່ອນ. ຕໍ່ມາເບິ່ງເກມເສີບຂອງກະຊວງປ້ອງກັນປະເທດໂດຍອາດົງ. ອາດົງເສີບ ອຸ້ຍ ເສີບອອກໄປ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ ຫຍັບມາແລ້ວ 2 ຕໍ່ 0. ຂອບໃຈ ຂອບໃຈ ເສີມນ້ອຍ. ຊະນະບໍ່ ຊະນະບໍ່? ຄະແນນ 2 ຕໍ່ 0 ດາວີ ຊະນະວົງໄຊ ຈະເສີບລູກນີ້ ເສີບມາ ໂອ້ຍ ເປີດໄດ້ບໍ່ຄ່ອຍດີ. ສະຖາພອນຍັງ ຈະເລີນພອນຍົກຂຶ້ນມາ ອະນຸສອນຂຶ້ນເຕະຍັງໄດ້ຢູ່. ໂອ້ຍ ໜ້າເສຍດາຍ. ຂໍອະໄພເນາະ ເປັນທາງດ້ານຈະເລີນພອນເນາະ. ຜູ້ເລ່ນກັບຕັນທີມຂອງທາງດ້ານກະຊວງປ້ອງກັນປະເທດ. ວ່າລູກເປີດຂອງອາດົງນັ້ນເປີດບໍ່ຄ່ອຍດີແລ້ວ ແຕ່ວ່າທາງດ້ານຈະເລີນພອນຍັງຍົກເຂົ້າມາໄດ້. ອະນຸສອນແກ້ໄຂ ເກືອບຈະເປັນຈິດມະໂນໄຊເກັບໄດ້ນະເມື່ອກີ້ນີ້ ໜ້າເສຍດາຍ. 1-2 ອາດົງ ພູມມີສິນຈະເສີບໃຫ້ກະຊວງປ້ອງກັນປະເທດ ເສີບມາຈັບໜຶ່ງ ໂອ້ຍ ໂອ້ໂຫ ມາແລ້ວ ມາແລ້ວ ເກມເສີບຂອງອາດົງ. ລູກເສີບຄືຈະແຮງເນາະ ແຕ່ວ່າມັນມາໃກ້ຊິຮອດແລ້ວມັນມຸດລົງເລີຍ ໂອ້ໂຫ. 2-2 ເກມເສີບຂອງດາວີ ຊະນະວົງໄຊ. ດາວີເສີບຂອງ ອຸ້ຍ ເປັນອີກຄັ້ງທີ່ວ່າລົງໃນແດນຂອງທາງດ້ານກະຊວງປ້ອງກັນປະເທດ. ໂອ້ໂຫ ຊ້າຍສຸດເລີຍ ປັບບັກສິບເລີຍຈັງຫວະນີ້. ຈະເລີນພອນໄດ້ແຕ່ປ້ອງກັນດ້ວຍສາຍຕາ. ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ ຫຍັບຂຶ້ນມາ 3-2. 2-3 ກອງທັບຈະເສີບໂດຍອາດົງ ເສີບ ອຸ້ຍ ເສີບອັດມາເລີຍຈັງຫວະນີ້ ບໍ່ຂ້າມ ແລະ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ 4-2. ສຽງເຊຍໜ້າຈະເຂົ້າໄປໄລຟ໌ສົດຢ່າງພໍສົມຄວນເນາະ. 4-2 ດາວີ ຊະນະວົງໄຊ ເສີບຂອງມາ ຍັງເປີດໄດ້ຢູ່ ຕ້ອງແກ້ໄຂແລ້ວ ອຸ້ຍ ແກ້ໄຂບໍ່ທັນລູກນີ້ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບໄປແລ້ວ 5-2. ກອງທັບຕ້ອງຂໍເວລານອກເລີຍ. ຂອບໃຈອາຈານນູລີ ຂອບໃຈ. ໂອ້ ສຽງເລີ່ມບໍ່ມີລະ ຕ້ອງແຂ່ງກັບສຽງກອງເຊຍອີກອາຈານເອີຍ. ແອດມິນກະວາດພາບໄປຫຼາຍບໍ່ໄດ້ເນາະ ຢ້ານເພິ່ນເກມ ບໍ່ຮູ້ວ່າເພິ່ນໃຜພາມານຳເນາະ ບໍ່ຮູ້ວ່າເພິ່ນພາໃຜມານຳ ຕ້ອງໃຊ້ຄຳນີ້. ຜູ້ໃດພາຄົນອື່ນມາກະສົ່ງສິກໃຫ້ແອດມິນແດ່ເດີ ຈະໄດ້ບໍ່ໄດ້ເຈົ້າພາບ. ຄະແນນ 2-5 ອາດົງ ພູມີສິນ ຈະເສີບໃຫ້ກະຊວງປ້ອງກັນປະເທດ ຕັດຍອດມາ ອຸ້ຍ ກຳມະການບອກວ່າລູກນີ້ເປັນລູກອອກ ເຮັດໃຫ້ກະຊວງປ້ອງກັນຄວາມສະຫງົບຫຍັບມາແລ້ວ 6-2. ໄປແລ້ວ ກະຊວງປ້ອງກັນຄວາມສະຫງົບ ຕຳຫຼວດຈະລາຈອນເປີດທາງໃຫ້ແລ້ວ ເບິ່ງວ່າຈະໄປໄດ້ໄກປານໃດ ຈະເຈີດ່ານທະຫານຫຼືບໍ່. 6-2 ດາວີ ຊະນະວົງໄຊ ຕັດຍອດ ໂອ້ຍ ໂອ້ໂຫ ລູກຍອດຂອງດາວີມາທຳງານແລ້ວ. ຈະເລີນພອນພະຍາຍາມຈະເຂົ້າມາເປີດດ້ວຍຫຼັງຕີນແລ້ວ ແຕ່ວ່າມັນບໍ່ທັນອີ່ຫຼີ. ໂອ້ໂຫ ຍອດໄດ້ນຽນກິບເລີຍ. 2-7 ອາດົງເສີບຂອງມາ ອຸ້ຍ ເສີບມາລູກນີ້ທາງດ້ານຈິດມະໂນໄຊເປີດບໍ່ຄ່ອຍດີເລີຍ ເຮັດໃຫ້ຜູ້ຊົມໄດ້ສຳຜັດລູກກະຕໍ້ມາລາທອນຂອງແທ້ເນາະ. ໂອ້ໂຫ ສວຍງາມສຳລັບເກມເສີບຂອງອາດົງ. 7-3 ຈິດມະໂນໄຊຈະໂຍນຫວານໆມາໃຫ້ດາວີ ຊະນະວົງໄຊ ເສີບໃສ່ອີກແລ້ວ. ເທື່ອນີ້ຍັງໄດ້ຢູ່ ຍົກຂຶ້ນມາ ອະນຸສອນຂຶ້ນເຕະ ໂອ້ຍ ເຕະລອດບລັອກຂອງສະຖາພອນໄປໜ້ອຍດຽວ. ໂອ້ໂຫ ເປັນອີກຄັ້ງທີ່ດາວີເສີບໃສ່ຈະເລີນພອນເນາະ ແຕ່ວ່າຄັ້ງນີ້ກິນຈະເລີນພອນບໍ່ລົງ. ຄຳມ່ວນບໍ່ແຊກັບສະຫວັນ. 4 ຕໍ່ 7 ອາດົງເສີບ ບຸ້ຍ ເສີບອອກໄປໄກພໍສົມຄວນ. ເອົາລະ ຄັນແມ່ນ ປກສ ໄດ້ເຊັດນີ້ນີ້ ສູ້ກັນໃນເຊັດສາມ ຮັບຮອງວ່າມັນແນ່ນອນ. 8 ຕໍ່ 4 ດາວີ ຊະນະວົງໄຊ ຈະເສີບ. ດາວີຕັດຍອດອີກແລ້ວ. ຄາວນີ້ຈະເລີນພອນຈັບໄດ້ ຈ່າຍຫວານໆມາໃຫ້ອະນຸສອນ ຂຶ້ນເຕະຮັດບລັອກອອກໄປ ເປັນຄະແນນຂອງກະຊວງປ້ອງກັນປະເທດ ຍັບມາ 5 ຕໍ່ 7. 5 ຕໍ່ 8 ອາດົງ ພູມິສິນ ຈະເສີບໃຫ້ກະຊວງປ້ອງກັນປະເທດ. ອຸ້ຍ ມາລະ ມາລະ ລູກເສີບຂອງອາດົງ. ໂອ້ ລູກທັດເນັດນີ້ຖືວ່າຂ້າມມາເຮັດໃຫ້ຜູ້ຫຼິ້ນເສຍສະມາທິເລີຍນະ. ເບິ່ງເກມເສີບຂອງດາວີ ຊະນະວົງໄຊ ເສີບຂອງມາຍັງເປີດໄດ້ຢູ່. ຈະເລີນພອນຈ່າຍຂຶ້ນມາຫວານໆໃຫ້ກັບອະນຸສອນ ຂຶ້ນເຕະຕິດບລັອກຍັງໄດ້ຢູ່. ດາບໜຶ່ງ ດາບສອງມາ ອະນຸສອນຂຶ້ນເຕະ ໂອ້ໂຫ ຕ້ອງບອກວ່າປັບບັກສິບເລີຍ. ຈະເລີນພອນຍົກຂຶ້ນມາແລ້ວນີ້ ເອີ້ນໃສ່ເລີຍວ່າຢ່າໃຫ້ມີຄັ້ງທີສາມ. ໂອ້ໂຫ ກະຊວງປ້ອງກັນຄວາມສະຫງົບຕ້ອງຂໍເວລານອກທາງດ້ານເຕັກນິກເລີຍ. ຈາກທີ່ນຳຢູ່ດີໆ ເລີ່ມແລ້ວ. ເຂົ້າໃຈເສຍເລີຍ ເຂົາເວົ້າວ່າຂ້ອຍເຮັດພາບຊ້າ ຂ້ອຍອັນຖ່າຍອັນນີ້ປຸບ ບາດແລ້ວຂ້ອຍກໍເອົາພາບຊ້າມາໃສ່ກ້ອງຈັ່ງຊີ້. ແລ້ວມັນເຫັນອີກບາດໜຶ່ງ ມັນເປັນພາບຊ້າ ເຂົາວ່າມັນບໍ່ເຂົ້າໃຈ ບາດນີ້ ອະທິບາຍໃຫ້ມັນເຂົ້າໃຈ ຖ່າຍຈັ່ງຊີ້. ກໍຕ້ອງຢືນຈ້ະ ມັນຍັງພໍດີນະ. ຮະ? ກໍຕ້ອງຢືນຈ້ະ ມັນຍັງພໍດີນະ. ພໍດີຫຍັງ? ເພື່ອຖ່າຍວິດີໂອ ຊອດໆໄປ. 7 ຕໍ່ 8 ອາດົງຈະເສີບ ອາດົງເສີບມາ ຫູ ຈັບໜຶ່ງ ຍົກຂຶ້ນມາ ຕ້ອງແກ້ໄຂແລ້ວ ຈັງຫວະນີ້ແກ້ໄຂໄປ ຈະເປັນໝາກກ້ຽງຫຼົ່ນ ຫຼືຈະເປັນໝາກປຸກຫຼົ່ນ ເຕະປະ ໂອ້ໂຫ ແຕ່ຍອດ ໂອ້ໂຫ ຕ້ອງບອກວ່າເປັນໝາກກ້ຽງໜ່ວຍໃຫຍ່ໆເລີຍ ຫຼົ່ນມາລູກນີ້. ຈະເລີນພອນຈັບມາປອກຊົງຕຳແຈ່ວໃຫ້ທາງດ້ານອະນຸສອນ ແຊບເລີຍ. ຄະແນນ 8 ຕໍ່ 8 ສະເໝີກັນແລ້ວ. ດາວິດ ຊະນະວົງໄຊ ເສີບມາເຂົ້າກາງ ຈັງຫວະນີ້ຍັງແກ້ໄດ້ຢູ່ ຕ້ອງແກ້ໄຂແລ້ວສຳລັບອະນຸສອນ ຂຶ້ນເຕະຍັງໄດ້ຢູ່ ຍັງໄດ້ຢູ່ ໂອ້ໂຫຍ. ຂອບໃຈ ຂອບໃຈ ຂອບໃຈເດີ ຈານໂນລີ ວ່າສະໜັບສະໜູນສະຕິງເຢັນໆ ຂອບໃຈຫຼາຍໆ. ສະໜັບສະໜູນຈາກບຣູໄນດາລຸສະລາມເນາະ ເປັນກຳລັງໃຈໃຫ້ກັບທັບນັກກິລານັກຮຽນເນາະ. 9 ຕໍ່ 8 ອາດົງ ພູມີສິນ ຈະເສີບໃຫ້ກອງທັບ ອາດົງເສີບມາຈັບ ອຸ້ຍ ໂອ້ໂຫ ຫຼຸດໄປເອງເລີຍສຳລັບຈິດ ມະໂນໄຊ. ປກສ ນຳຢູ່ດີໆ ຊັອດໄປເລີຍ ໂອ້ໂຫ ຖືກດ່ານທະຫານກັກໄວ້. ມາລະ ໜຸ່ມສຸວັນນະດີຈະປ່ຽນໃຜ? ຖ້າໜຸ່ມສຸວັນນະດີປ່ຽນນີ້ ຕ້ອງໄດ້ປ່ຽນສອງແລ້ວເນາະ. ແນ່ເນາະ. ດັ່ງທີ່ແອດມິນບອກເນາະ ຖ້າປ່ຽນໜຸ່ມສຸວັນນະດີນີ້ຕ້ອງໄດ້ປ່ຽນສອງ ເພາະວ່າຈະເຮັດໃຫ້ດາວີຢູ່ໃນສະໜາມບໍ່ໄດ້ເນາະ. 8 ຕໍ່ 10 ມາເບິ່ງເກມເສີບຂອງມອນຕາ. ມອນຕາເສີບມາຈັງຫວະນີ້ ອະນຸສອນເປີດໄດ້ ຈະເລີນພອນຍົກຂຶ້ນມາ ໜຸ່ມສຸວັນນະດີຂຶ້ນເຕະ ໂອ້ໂຫ ທັດບລັອກຂອງໜຸ່ມສຸວັນນະດີອອກໄປ. ນີ້ໂປຣແກຣມຂອງແອດມິນມີການພາບຊ້າເນາະ ຣີເພເລີຍເນາະ. ໂອ້ໂຫ ແນ່ນອນອີ່ຫຼີເດ້. ສຸດຍອດເນາະ ເທັກໂນໂລຢີຂອງເພຈຂອງແອດມິນນີ້. 11 ຕໍ່ 8 ມາເບິ່ງເກມເສີບຂອງທາງດ້ານອາດົງ ພູມີສິນເສີບ. ໂອ້ຍ ໂອ້ໂຫ ດຽວມາເບິ່ງພາບຊ້າກັນເນາະ. ເອົາຕົວນີ້ ນີ້ເນາະ ເບິ່ງພາບຊ້າເກມເສີບຂອງອາດົງ ພູມີສິນ ເສີບມາ ໂອ້ຍ ເປີດບໍ່ໄດ້ນະ ມັນເຈົ້າໂຕເສຍດາຍເລີຍ. ນີ້ເນາະ ເທັກໂນໂລຢີຂອງລຽວເບຍແຟນເພຈ ມັນຢາກເກີນຫັ້ນນະ. 8 12 ມອນຕາຈະເສີບໃຫ້ ປກສ ຕັດຍອດມາ ສະຖາພອນຈັບໜຶ່ງ ຈ່າຍຫວານໆມາໃຫ້ອະນຸສອນຂຶ້ນແຕະຍອດ. ໂອ້ໂຫ ເນາະ ມາເບິ່ງເກມເສີບຂອງທາງດ້ານມອນຕານີ້ ເສີບມາແຕະຍອດແລ້ວ ທາງດ້ານສະຖາພອນຈັບໜຶ່ງ ຈ່າຍຂຶ້ນມາ ອະນຸສອນຂຶ້ນແຕະຍອດ. ໂອ້ໂຫ ໂອ້ໂຫ ຄິດໄດ້ແນວໃດວະ? ຄຳເລັກຄິດໄດ້ແນວໃດວະ? ໂອ້ໂຫ 13 ຕໍ່ 8 ແລ້ວຕອນນີ້ ອາການຂອງ ປກສ ເລີ່ມບໍ່ຄ່ອຍດີແລ້ວ. ອາດົງ ພູມີສິນເສີບອອກໄປ ໂອ້ຍ ໂອ້ ເກມເສີບຂອງອາດົງ ພູມີສິນເນາະ. ເອົາເບິ່ງພາບຊ້າ ອາດົງພະຍາຍາມຈະເສີບຈີ້ໄປທີ່ຈິດມະໂນໄຊເນາະ ອອກໄປ. ໂອ້ ມາເບິ່ງເກມເສີບຂອງທາງດ້ານມອນຕາ ຈະຢື້ຊີວິດຂອງກະຊວງປ້ອງກັນຄວາມສະຫງົບໄດ້ບໍ່? ມອນຕາເສີບຊ້າຍສຸດ ໂອ້ຍ ໂອ້ ມາແລ້ວ. ໂອ້ ມາເບິ່ງເກມເສີບຂອງມອນຕານີ້ເນາະ ຊ້າຍສຸດເລີຍ. ໂອ້ໂຫ ສວຍງາມຫຼາຍ. ທີມງານຣີເພຈ້າງມາຈາກທຣູວິຊັນເລີຍເນາະ. ໂອ້ໂຫ 13 ຕໍ່ 10 ເອົາລະ ອີ່ຫຍັງທີ່ວ່າແນ່ນອນ ບາງເທື່ອມັນກໍບໍ່ແນ່ນອນເນາະ. ຕ້ອງເບິ່ງເກມເສີບຂອງອາດົງ ພູມີສິນ ເສີບເນັດມາ ປາ ໂອ້ ເບິ່ງພາບຊ້າເລີຍ ເບິ່ງເກມເສີບຂອງອາດົງ ພູມີສິນ ພັດເນັດ ນີ້ເນາະ. ໂອ້ໂຫ ເອົາ ແຕ່ວ່າກຳມະການຕັດສິນໃຫ້ກະຊວງປ້ອງກັນຄວາມສະຫງົບເນາະ. ໂອ້ໂຫ ວ່າອາດົງນີ້ຟາວເນາະ ເສີບຟາວ. ອ້າວ ອີ່ຫຍັງຈະກະເກີດຂຶ້ນໄດ້ເນາະ. 11 13 ມອນຕາເສີບ ປກສ ທິກເນັດອີກແລ້ວ. ເອົາແລ້ວ ເອົາແລ້ວ ເອົາແລ້ວ. ໂອ້ໂຫ ເບິ່ງເນາະ ເກມເສີບຂອງມອນຕາລູກນີ້ ປໍ ພິກປານປີ້ງປາເນາະ ລູກນີ້ເນາະ ພິກເນັດ. ໂອ້ໂຫ ສວຍງາມອີ່ຫຼີ. 13 12 ເອົາລະ ເອົາລະ ກະຊວງປ້ອງກັນປະເທດ 13 ກະຊວງປ້ອງກັນຄວາມສະຫງົບ 12 ອາດົງເສີບໄດ້ຈະຂຶ້ນແທ່ນເລີຍ. ເອົາ ມາເບິ່ງກັນ ອາດົງ ພູມີສິນ ເສີບ. ໂອ້ໂຫ ເສີບໃສ່ໜຸ່ມສະຫວັນນີ້ຍັງໄດ້ຢູ່. ໂອ້ ບໍ່ເຂົ້າໃຈກັນ. ເອົາ ເບິ່ງຄືນເນາະ ເກມເສີບຂອງອາດົງ. ໂອ້ ໜຸ່ມສະຫວັນອັນນີ້ເປີດໄດ້ດີແລ້ວ ຈັງຫວະນີ້ເນາະ ເປີດຂຶ້ນ ແຕ່ວ່ານີ້ເນາະ ໂອ້ ບໍ່ເຂົ້າໃຈກັນ. ຈິດມະໂນໄຊກໍຄິດວ່າໜຸ່ມສະຫວັນນະດີຈະນຳ. ໜຸ່ມສຸວັນນະດີກໍຄິດວ່າຈິດມະໂນໄຊຈະນຳໄປຫຼິ້ນທີມຊາດລົງນຳກັນສອງຄົນບໍ່ໄດ້ເນາະ. ລູກດຽວ ກະຊວງປ້ອງກັນປະເທດຈະເກມ 13-14. ມອນຕາເສີບໃຫ້ກະຊວງ ປກສ ເສີບໄປ ເອົາ ເອົາແລ້ວ ໂອ້ໂຫ ອີ່ຫຍັງທີ່ແນ່ນອນ ລາງເທື່ອມັນກໍບໍ່ແນ່ນອນແລ້ວເນາະ. ໂອ້ ເບິ່ງເກມເສີບຂອງມອນຕາເສີບຢູ່ມານີ້ ໂອ້ ຍອມໃຈຂອງມອນຕາເລີຍ ວັດເສີບເລີຍລູກນີ້. ເອົາລະ ເອົາລະ ອີ່ຫຍັງກໍເກີດຂຶ້ນໄດ້ ອີ່ຫຍັງຈະເກີດກໍຕ້ອງເກີດເນາະ ຂະໜາດຢາຄຸມກຳເນີດກໍຍັງເອົາບໍ່ຢູ່. ໂອ້ໂຫ ອີ່ຫຍັງທີ່ວ່າແນ່ນອນ ລາງເທື່ອມັນກໍບໍ່ແນ່ນອນແລ້ວເນາະ. ຈາກ ປກສ ນີ້ເຕັງຈະເຕັງຈາ ບໍ່ເຕັງແລ້ວຈັງຫວະນີ້. ລູກດຽວນຳທັນ ລູກດຽວເກມ. 14-13 ອາດົງຈະເສີບໃຫ້ກະຊວງປ້ອງກັນປະເທດແຕ້ມດຽວ. ອາດົງຜູ້ມີສິນເສີບ ໂອ້ໂຫ ເບິ່ງລູກເສີບ ລູກເສີບຫຼຽນຄຳ ອາດົງຜູ້ມີສິນເສີບ ໂອ້ໂຫ ປັບໝາກສິບເລີຍ. ໂອ້ ສະແດງຄວາມດີໃຈກັບທາງດ້ານກະຊວງປ້ອງກັນປະເທດເນາະ ສາມາດຄວ້າຫຼຽນຄຳໃນປະເພດທີມດ່ຽວໄປຄອງ. ເປັນກຳລັງໃຈໃຫ້ກັບກະຊວງປ້ອງກັນຄວາມສະຫງົບ ທີ່ພາດທ່າເສຍທີ່ໄດ້ຫຼຽນເງິນເນາະ. ເປັນກຳລັງໃຈໃຫ້ກັບກະຊວງປ້ອງກັນຄວາມສະຫງົບກັນແລ້ວກັນ. ໂອ້ ຖືວ່າພວກເຂົາເຮັດບໍ່ໄດ້ເນາະ. ດຽວຮັບຊິງທີມຄູ່ລະສາມແມັດ ຕົວນີ້ມາເຕັມທ້າຍເຮັດ ພັບສະໂລຢູ່ບັດ ຖ່າຍເບິ່ງພັບຣີເພບັດ. ແລ້ວໂຕແຂງ ບໍ່ ບາງທີເຮົາບໍ່ໄດ້ ຖືວ່າກະຊວງປ້ອງກັນປະເທດສາມາດຄວ້າຫຼຽນຄຳໄປຄອງໃນປະເພດທີມດ່ຽວ, ຫຼຽນເງິນຕົກເປັນຂອງກະຊວງປ້ອງກັນຄວາມສະຫງົບ ແລະ ຫຼຽນທອງແດງຮ່ວມເປັນຂອງແຂວງຄຳມ່ວນ ແລະ ແຂວງຈຳປາສັກ. ໂອ້ ຖືວ່າພວກເຂົາປົດລັອກໄດ້ເລີຍສຳລັບກະຊວງປ້ອງກັນປະເທດ ເປັນຫຼຽນຄຳຫຼຽນທຳອິດຂອງພວກເຂົາໃນປະເພດເຊປັກ. ແອດມິນຈະປ່ອຍພາບຍາວໆໄປເລີຍເນາະ. ເຮີ້ຍ ເກັ່ງຫຼາຍອາດົງ. ມັກກະຊຸມໄດ້ດີປານນີ້ເດ້ ໄອ້ໂປ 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 ໄອ້ໂປ. ຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມແຕ່ຕົ້ນຈົນຈົບ. ຂ້າພະເຈົ້າ ວຽງສະຫວັນ ຈັນທະລັງສີ ຕ້ອງຂໍໂຕລາໄປກ່ອນ ແລ້ວພົບກັນໃໝ່ໃນມື້ອື່ນ ເປັນການແຂ່ງຂັນໃນປະເພດທີມຄູ່ດ່ຽວ. ມາຮອດນີ້ ຂ້າພະເຈົ້າ ວຽງສະຫວັນ ຈັນທະລັງສີ ຕ້ອງຂໍໂຕລາໄປກ່ອນ ພົບກັນໃໝ່ເມື່ອຊາດຕ້ອງການ. ຂໍຂອບໃຈ.